ສະບາຍດີທຸກຄົນ ເຈີກັນອີກແລ້ວກັບເຕັງເນາະ ກັບຊ່ອງທ່ຽວກັບຂ້ອຍເນາະ ກັບຊ່ອງທ່ຽວກັບຂ້ອຍ. ຄລິບນີ້ກະເຮົາຊິມີແຜນເດີນທາງລະຫວ່າງໂພນໂຮງເນາະ ໄປນະຄອນຫຼວງ ແລ້ວກະຊິໄປຮອດຊະນະຄາມເນາະ ສີ່ແຍກໂພນສະຫວັນເນາະ ແລ້ວເຮົາຈະກັບເນາະທຸກຄົນເນາະ. ອັນນີ້ກະຄລິບນີ້ເນາະ ອັນນີ້ເຮົາກະແວະໃສ່ໝວກກັນນັອກເນາະ ຕຽມຮັດເຂັມຂັດອີ່ຫຍັງ ແລ້ວກະສະຕາດລົດ ແລ້ວກະພາໂຕເອງອອກໄປເນາະທຸກຄົນເນາະ. ຄລິບນີ້ໄປເລີຍ ເຮົາກະອອກໄປແລ້ວ ຮອດຈຸດທີ່ເຮົາຈະເລີ່ມ ເຮົາກະເຊັກອິນຢູ່ນ້ຳແຈ້ງເນາະທຸກຄົນເນາະ. ອັນນີ້ເປັນນ້ຳແຈ້ງເດີ ອັນບ້ານນ້ຳແຈ້ງ ທາງຫຼັກ 67 ຫັ້ນນະ. ໃຜທີ່ເຄີຍເປັນນັກຮຽນແຕ່ກີ້ ສະໄໝແຕ່ກີ້ກະໜ້າຈະຮູ້ດີເນາະ ວ່າເຂດນີ້ ດຽວນີ້ເສັ້ນທາງມັນພັດທະນາໄປຫຼາຍແລ້ວນະ ເປັນທາງຄອນກຣີດໝົດແລ້ວ ເມືອງໂພນໂຮງເນາະທຸກຄົນເນາະ. ເບິ່ງເນາະນີ້ ທາງກະ 67 ລ້ຽວຊ້າຍ ຂີ່ຊື່ໄປຈະເປັນນ້ຳແຈ້ງເນາະ. ອັນນີ້ກະເປັນໂສມໜ້າຮູບຊົງເນາະ ມາຮອດປ້ຳນ້ຳມັນຫຼັກ 52 ເນາະທຸກຄົນເນາະ. ເຮົາກະແວະເຕີມນ້ຳມັນເນາະ ແວະກິນກາເຟແລ້ວ ເຮົາກະມາແຕ່ງໂຕອີກເນາະ ມາແຕ່ງໂຕອີກເນາະ. ຄລິບນີ້ກະຊິມີການແຕ່ງໂຕຈັກຫຼາຍເນາະ ເພາະວ່າການເດີນທາງ ເພາະວ່າມື້ນັ້ນບັງເອີນຂາຕັ້ງກ້ອງເຮົາຫັກເນາະ ເຮົາກະເລີຍແວະເຕີມນ້ຳມັນເນາະ. ກ່ອນເຮົາຊິຂຶ້ນລົດແຕ່ລະເທື່ອເນາະ ເຮົາຕ້ອງເຊບຕີ້ໂຕເອງເນາະ ໜຶ່ງ ໃສ່ໂສບມື ໃສ່ກະດອກກະດຸມ ໃສ່ອີ່ຫຍັງ ຜ້າປິດນອກປິດໜ້າອີ່ຫຍັງນະ ໃຫ້ມັນລະອຽດເນາະທຸກຄົນເນາະ. ໃສ່ໝົດທຸກອັນແລ້ວ ເຮົາກະຕຽມເນາະທຸກຄົນເນາະ. ຜູ້ນີ້ກະບໍ່ຮູ້ເຮົາຖ່າຍກ້ອງຢູ່ເນາະ ເພິ່ນກະເລີຍຍ່າງມາເນາະ. ເຮົາກະເຕີມນ້ຳມັນ ແຕ່ງໂຕ ແລ້ວກະກົດເງິນກົດຄຳເນາະ ໄວ້ໄປໃຊ້ຈ່າຍເລັກໆນ້ອຍໆນຳຖະໜົນຫົນທາງເນາະ. ຄລິບນີ້ກະ ອັນນີ້ກະຫາກະແວະເຕີມນ້ຳມັນຮອດຫຼັກ 52 ໂຕນີ້ກະ ຫຼັງຈາກທີ່ເຮົາແຕ່ງໂຕໄປແລ້ວບັດນີ້ນະ ຕັດພາບມາເລີຍເນາະ ຫຼັງຈາກທີ່ເຮົາໄປແວະເຊີວິດລົດມາຮຽບຮ້ອຍແລ້ວຫັ້ນນະ ເຊີວິດລົດມາແລ້ວ ເຮົາກະມາຮອດປ້ຳນ້ຳມັນເນາະ ບ້ານໃໝ່ເນາະ. ບັດນີ້ເນາະ ເຮົາມາແວະຊື້ເຄື່ອງເນາະ ແວະຊື້ເຄື່ອງ ຊື້ຂອງຢູ່ຂອງກິນແລ້ວ ລະໄວ້ຫວ່າງເດີນທາງເນາະ. ເຮົາກະຕັດພາບມາຮອດເມືອງສັງທອງເລີຍເນາະທຸກຄົນເນາະ. ເສັ້ນທາງກະຈະປະມານນີ້ເນາະທຸກຄົນເນາະ ວິວງາມໂຕນີ້ນະ. ອັນນີ້ເຮົາຖ່າຍແລ້ວເຮົາຈັບເອົາເນາະ ມັນຈະບໍ່ໄດ້ມຸມຄັກເນາະ ເພາະວ່າບັງເອີນຂາຕັ້ງກ້ອງມັນຫັກຢູ່ໜ້າລົດ ເຫັນບໍ່ທຸກຄົນ. ອັນນີ້ກະຕັດພາບມາເຫັນຂ້ອຍເອງເນາະທຸກຄົນເນາະ. ນີ້ແຫຼະຄົນທີ່ບັນຍາຍ ຄົນທີ່ພາຂີ່ລົດນີ້ນະ ນີ້ແຫຼະ ໜ້າຕາໂສມໜ້າປະມານນີ້ແຫຼະທຸກຄົນ. ກະໄປຄົນດຽວຄືເກົ່າທຸກຄົນເນາະ ກະຊິວໆກັບຫົນທາງນະ ຂີ່ໄປນະ ເບິ່ງຫັ້ນເບິ່ງນີ້ໄປ ແນມຫັ້ນແນມນີ້ໄປນະທຸກຄົນເນາະ. ມັນກະວິວງາມເນາະ ຂີ່ລະເສັ້ນນີ້ຟິວເນາະທຸກຄົນເນາະ ຂີ່ໄປເນາະ. ຕັດພາບມາອີກເນາະທຸກຄົນເນາະ ມາຮອດລະຫວ່າງເມືອງສັງທອງຫາຊາຍແດນເມືອງໝື່ນນະທຸກຄົນເນາະ. ກະແວະຖ່າຍຮູບ ກະໂດດຕົບມື ແວະຍືດຮ່າງຍືດແອວເນາະ. ຂີ່ລົດມາມັນກະເມື່ອຍໜ້ອຍໜຶ່ງເນາະທຸກຄົນເນາະ ບິດຂ້າງບິດແອວ ແງກຊ້າຍແງກຂວາເນາະທຸກຄົນເນາະ ແນມຫັ້ນແນມນີ້ເນາະທຸກຄົນເນາະ. ໃຫ້ພັກຜ່ອນຈັກ 15 ນາທີເນາະທຸກຄົນເນາະ 10 ນາທີ 15 ນາທີເນາະ. ກະຫຼັງຈາກທີ່ເຮົາກັບມາຖ່າຍຄລິບຖ່າຍຫຍັງອີ່ຫຍັງແລ້ວ ບັດນີ້ເຮົາກະຕຽມອອກໄປຕໍ່ອີກທຸກຄົນເນາະ. ຕັດພາບອີກເນາະທຸກຄົນເນາະ ຮອດນີ້ແລ້ວນີ້ ຮອດສາມແຍກທາງເກົ່າກະບໍ່ ໄປແຍກຊະນະຄາມທາງເກົ່າຫັ້ນນະ. ຕັດພາບມາທາງງາມໆແບບນີ້ເລີຍທຸກຄົນ. ມາຮອດທາງເສັ້ນນີ້ຖືວ່າງາມຫຼາຍບັດນີ້ນະ ທາງໃກ້ຈະຂຶ້ນພູແລ້ວນີ້ ລະຫວ່າງບ້ານວັງເນາະ ໄປໂພນສະຫວັນເນາະ ຈະຜ່ານທາງບັດນີ້ເນາະທຸກຄົນເນາະ. ເຫັນວິວ ໂອ້ຍ ລົດສວນກັນ ງາມຫຼາຍບັດນີ້ນະທຸກຄົນ ຂີ່ຂຶ້ນພູເນາະ. ອັນນີ້ພາບກະທີ່ເຮົາກະຂີ່ລົດຈັບມືດຽວໄດ໋ນີ້ ຈັບມືດຽວ ມືໜຶ່ງຈັບກ້ອງໄດ໋ທຸກຄົນນີ້ ຂີ່ຂຶ້ນໄປນີ້ນະ ຈັບກ້ອງເນາະ ຂີ່ຊິວໆ ຂີ່ແອັດເອງກະຂີ່ບໍ່ໄຫວເນາະທຸກຄົນເນາະ. ບໍ່ເນັ້ນຂີ່ໄວເນາະ ເນັ້ນຂີ່ໄປຮອດກັບເຮືອນໄດ້ສະບາຍເນາະທຸກຄົນເນາະ. ຂີ່ຄວາມໄວກະ 60 70 ເນາະ ບໍ່ເກີນນີ້ເນາະທຸກຄົນເນາະ. ອັນນະ ຂີ່ໄປເນາະ ຕັດມາເຫັນພາບລົດສວນທາງກັນໄປມາເນາະ. ຂຶ້ນພູແລ້ວບັດນີ້ນະ ຈັງຫວະນີ້ຂຶ້ນພູແລ້ວ ຫົນທາງກໍຊິວຂະໜາດ ງາມທຸກຄົນ. ກໍຢາກແນະນຳທຸກຄົນເນາະ ຜູ້ໃດວັນເສົາອາທິດເນາະ ຫົນທາງເສັ້ນນີ້ມັນກໍມີຂອງຢູ່ຂອງກິນຫຼາຍ ແລ້ວຫົນທາງກໍງາມເນາະ ມີຄົນຂາຍເຄື່ອງເນາະ. ຜູ້ໃດວ່າງໆກໍລອງໄປຂີ່ລົດຫຼິ້ນເບິ່ງເດີ ຜູ້ໃດມັກຄຽດເຈັບຫົວຢູ່ແຕ່ບ້ານເນາະ ບໍ່ໄດ້ເຮັດຫຍັງເນາະ ມັກຄຽດມັກຫຍັງຫັ້ນນະ ອອກໄປຂີ່ລົດຫຼິ້ນເນາະ ກັບມາເຮືອນກໍສະບາຍໃຈເນາະ. ອັນນີ້ເປັນເທັກນິກຂອງຂ້ອຍເອງເນາະທຸກຄົນເນາະ ມື້ໃດເມື່ອຍໆຄຽດໆເນາະ ອອກໄປຂີ່ລົດຫຼິ້ນເນາະ ຂີ່ລົດຫຼິ້ນເບິ່ງຫັ້ນເບິ່ງນີ້ ຊອກກິນຫັ້ນຊອກກິນນີ້ ແລ້ວກໍກັບມາບ້ານ ຕື່ນເຊົ້າມື້ໃໝ່ມາກໍກັບເຂົ້າສູ່ໂໝດເຮັດວຽກປົກກະຕິຫັ້ນນະ. ອັນນີ້ກໍຜ່ານມາເສັ້ນທາງ ມັນກໍມີບ່ອນດິນເຈື່ອນເນາະທຸກຄົນເນາະ ດິນເຈື່ອນເປັນບາງບ່ອນເນາະ. ຕອນນີ້ເຮົາກຳລັງຂີ່ຂຶ້ນພູເນາະ ຂຶ້ນພູໃກ້ທີ່ສຸດແລ້ວນີ້ ຂີ່ຂຶ້ນໄປເປັນໂຄ້ງໄປ ແຊກພຸ້ນແຊກພີ້ໄປເນາະ ເບິ່ງເນາະ ສຳຄັນມັນກໍຕ້ອງໄດ້ລະວັງຫັ້ນແຫຼະ ເຮົາຕ້ອງຂີ່ຮັກສາເລນເຮົາແຫຼະ ສຳຄັນແມ່ນລົດ ຢ້ານລົດໃຫຍ່ພຸ້ນແຫຼະ ເພິ່ນຊິມາຊ່ອຍເຮົາ ຢ້ານເພິ່ນຫຼຸດຂອກຫຼຸດໂຄ້ງອີ່ຫຍັງມານະ ທາງເສັ້ນນີ້ນະ ລົດໃຫຍ່ນີ້ເປັນຕາຢ້ານເດ້ ລົດໃຫຍ່ນະ ສຳລັບລົດນ້ອຍເຮົານີ້ຫຼີກໄດ້ຢູ່ ແຕ່ເຮົາກໍພະຍາຍາມເນາະ ພະຍາຍາມຂີ່ຢູ່ໃນເລນເຮົາເນາະ ຄັນອອກໄປເລນເພິ່ນເນາະ ມັນອາດຈະໂຄມເຮົາເນາະ ເຮົາອາດຈະເຖິງຂັ້ນເສຍຊີວິດໄດ້ເນາະທຸກຄົນເນາະ. ນີ້ ທາງທີ່ດີເຮົາ ເວລາເຮົາເຂົ້າໂຄ້ງເຂົ້າຫຍັງເນາະ ເຮົາບີບແກສີຍານໃຫ້ເພິ່ນກໍດີເນາະ. ສ່ວນຫຼາຍກໍທາງເສັ້ນນີ້ກໍລົດເບຍຫຼາຍຄັນລະເດ້ ລົງສາເຫັນເນາະ ຖ້າໄປວຽກແຕ່ລະເດືອນເນາະ ສາເຫັນຮ່ອງຮອຍເນາະ ສ່ວນຫຼາຍມີແຕ່ລົດເບຍແຫຼະ ລົງແຖວໆນີ້ນະ ເພາະວ່າຫົນທາງນີ້ມັນເປັນຫົນທາງຊັນ ແລະ ເປັນຫົນທາງນ້ອຍເນາະ ມັນເຮັດໃຫ້ທຸກຄົນຢາກຂີ່ໄວຫັ້ນນະ ແລ້ວມັນກໍເລີຍເບກບໍ່ທັນ ເບກແຕກບໍ່ ຫຼືວ່າອີ່ຫຍັງຫັ້ນນະ. ນີ້ ຕັດພາບມາຕອນລົງພູເນາະ ທຸກຄົນເນາະ ມາຮອດຕອນລົງພູເນາະ ບັດນີ້ເນາະ ລົງພູໄປ ຕັດພາບມາເລີຍ ບັດນີ້ນະ ຮອດແລ້ວ ຮອດແລ້ວເດີທຸກຄົນເດີ ຮອດສີ່ແຍກໂພນສະຫວັນ ໄປຊະນະຄາມ ໄປຊື່ປາກລາຍ ລ້ຽວຂວາເມືອງແມດເນາະ ໄປຊ້າຍຊະນະຄາມ ຄຳແບັກກັບມາກໍໄປວຽງຈັນຄືເກົ່າຫັ້ນແຫຼະ. ບັດນີ້ ຄລິບນີ້ກໍຢູ່ແຖວໆນີ້ເນາະທຸກຄົນເນາະ ພາທຸກຄົນມາເບິ່ງຊື່ໆເດີ ມາເບິ່ງຫົນທອກຫົນທາງໃນຍາມນີ້ເນາະ ທີ່ແອດເອງໄປກໍປະມານເດືອນ 8 ເນາະທຸກຄົນເນາະ ເດືອນ 8 ປະມານທີ 9 ທີ 10 ເນາະ ທີ່ແອດໄປເນາະ ໄປກໍໜຶ່ງມື້ໜຶ່ງຄືນເນາະ ໜຶ່ງຄັນໜຶ່ງຄົນເນາະທຸກຄົນເນາະ. ໄປແລ້ວທຸກຄົນ ຈົບຄລິບນີ້ ບາຍບາຍ ເຈີກັນຄລິບໃໝ່.